ທີ 15 ມີນາ 2025 ທີ່ໂຮງແຮມ Holiday Inn and Suites ວຽງຈັນ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຮ່ວມກັບຄະນະດົນຕີບັນເລງປະສານສຽງ The Pianist ວຽງຈັນ ຈັດພິທີແນະນຳ MV ເພງສັນລະເສີນພັກ ພັດທະນາ ແຕ່ບໍ່ລືມຄວາມເປັນລາວ ໂດຍການເຂົ້າຮ່ວມຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ນອກນັ້ນ ຍັງມີອະດີດການນຳພັກລັດ, ສິນລະປິນແຫ່ງຊາດ, ແຂກການນຳ, ອຸປະທູດ, ອົງການຈັດຕັ້ງສາກົນ, ນັກສະແດງ, ສິນລະປິນ ຕະຫຼອດຮອດແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານນາງ ມຸກດາວັນ ຂັດທິຍະ ປະທານໂຄງການ ແລະ ຜູ້ບໍລິຫານຄະນະດົນຕີບັນເລງປະສານສຽງ The Pianist ວຽງຈັນ ໄດ້ກ່າວວ່າ ຄະນະດົນຕີບັນເລງປະສານສຽງ The Pianist ວຽງຈັນ ສ້າງຕັ້ງຂຶ້ນປີ 2020 ໃນກຸ່ມຄົນທີ່ມີຈິດໃຈມັກຮັກສຽງດົນຕີ, ຈຶ່ງໄດ້ພ້ອມກັນຍົກສູງພັດທະນາເຄື່ອງດົນຕີລາວ, ນຳສະເໜີໃນຮູບແບບສາກົນປະສົມປະສານ, ເຮັດໃຫ້ຄົນຕ່າງປະເທດໄດ້ສຳຜັດກັບຄວາມສວຍງາມອັນເປັນເອກະລັກຂອງດົນຕີລາວ ແລະ ເຮັດໃຫ້ທຸກຄົນເຂົ້າເຖິງດົນຕີແບບປະຍຸກໃໝ່. ດັ່ງນັ້ນ, ເພື່ອເປັນການສ້າງຜົນງານ ແລະ ສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດຂອງຊາດລາວເຮົາ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີທີ່ຈະມາເຖິງໃນມໍ່ໆນີ້, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງວີລະບຸລຸດຊາດລາວ, ຜູ້ນຳທີ່ແສນເຄົາລົບຮັກ, ປະທານໄກສອນ ພົມວິຫານ ຄົບຮອບ 105 ປີ. ຄະນະດົນຕີບັນເລງປະສານສຽງ The Pianist ວຽງຈັນ ເຊິ່ງເປັນລູກລາວຫຼານລາວ ໄດ້ພ້ອມກັນທຸ່ມເທເຫື່ອແຮງ, ສະຕິປັນຍາ, ເວລາ ແລະ ທຶນຮອນ ເພື່ອຖ່າຍທຳວິດີໂອເພງສັນລະເສີນພັກ ທີ່ປະພັນເນື້ອຮ້ອງ ແລະ ທຳນອງເພງໂດຍບິດາແຫ່ງວົງການດົນຕີລາວ, ສິນລະປິນແຫ່ງຊາດ ທ່ານ ສີຊະນະ ສີສານ ເຊິ່ງໄດ້ປະພັນໄວ້ຢ່າງຍິ່ງໃຫຍ່ ແລະ ເພື່ອສະແດງອອກເຖິງນ້ຳໃຈຮັກຊາດອັນສູງສົ່ງ, ເປັນຂອງຂວັນຕອບແທນບຸນຄຸນປະເທດຊາດອັນຫວງແຫນ, ບຸນຄຸນຂອງພັກນຳພາຜູ້ສະຫຼາດສ່ອງໃສ, ເຮັດໃຫ້ພວກເຮົາໄດ້ຢູ່ຢ່າງສະບາຍ, ຢູ່ທາງພັດທະນາຕົນເອງ ກໍຄືພັດທະນາປະເທດຊາດ, ສົມດັ່ງທີ່ພວກເພິ່ນໄດ້ສະຫຼະເລືອດເນື້ອແລກມາເພື່ອປະຊາຊົນລາວທຸກເຜົ່າຊົນ. ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ກ່າວຕື່ມວ່າ ການແນະນຳ MV ບົດເພງສັນລະເສີນພັກຂອງວົງດົນຕີບັນເລງປະສານສຽງ The Pianist ວຽງຈັນ ຄັ້ງນີ້ ນອກຈາກເປັນການສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດໃຫ້ມີບັນຍາກາດຄຶກຄື້ນມ່ວນຊື່ນແລ້ວ, ຍັງເປັນການສົ່ງເສີມວັດທະນະທຳ ແລະ ສິລະປະດົນຕີໃຫ້ໄດ້ຮັບການປົກປັກຮັກສາ, ພັດທະນາ, ສືບທອດຈາກຮຸ່ນຄົນສູ່ຮຸ່ນຄົນໃນເວທີການສະແດງ ທີ່ມີຄຸນຄ່າ ແລະ ເອກອ້າງພາກພູມໃຈ, ເພື່ອສົ່ງເສີມກໍ່ສ້າງພັດທະນາຊັບພະຍາກອນມະນຸດ, ສິນລະປິນທີ່ມີຄວາມຮູ້ຄວາມສາມາດໃຫ້ຍືນຍົງ, ທັງຍົກສູງຄຸນຄ່າຂອງສິນລະປິນລາວ, ໂດຍສະເພາະການສະແດງດົນຕີປະສານສຽງຜ່ານບັນດາບົດເພງມູນເຊື້ອປະຕິວັດ ອັນມີຊີວິດຊີວາໃຫ້ສັງຄົມໄດ້ຮັບຮູ້. ບົດເພງທີ່ນຳສະເໜີຄັ້ງນີ້ເປັນໜຶ່ງໃນເກົ້າບົດເພງທີ່ຈະນຳມາສະແດງໃນກິດຈະກຳຄຳນັບຮັບຕ້ອນ 3 ວັນປະຫວັດສາດ ແລະ ກິດຈະກຳສະແດງດົນຕີປະສານສຽງຂອງດົນຕີບັນເລງປະສານສຽງ The Pianist ວຽງຈັນ. ບົດເພງມູນເຊື້ອປະຕິວັດໃນຫົວຂໍ້ສັນລະເສີນພັກ, ເຊິ່ງບົດເພງທີ່ຈະມາສະແດງມີເກົ້າບົດເພງຄື ຈຳປາເມືອງລາວ, ບຸນຄຸນພັກ, ແດນແຫ່ງອິດສະຫຼະ, ສຽງແຄນລາວ, ຄິດຮອດຊຳເໜືອ, ບ້ານແມ່ເຮົາ, ສົ່ງພອນປີໃໝ່, ເຢັນສະບາຍຊາວນາ ແລະ ບົດເພງສັນລະເສີນພັກ, ເຊິ່ງຄາດຄະເນຈະຈັດການສະແດງຂຶ້ນທີ່ຫໍວັດທະນະທຳແຫ່ງຊາດໃນວັນທີ 22 ສິງຫາ 2025 ນີ້.